ພັດທະນາຄວາມສະເໝີພາບຍິງຊາຍຕິດພັນກັບການພັດທະນາປະເທດຊາດ. ສະບາຍດີທ່ານຜູ້ຊົມທີ່ເຄົາລົບ ແລະ ຮັກແພງທຸກໆທ່ານ. ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ ມາພົບກັນໃນມື້ນີ້ ພວກເຮົາກໍຢູ່ໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວລັດ, ທົ່ວປວງຊົນລາວທັງຊາດ ພວມຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຢ່າງເປັນຂະບວນກວ້າງຂວາງ. ໄປພ້ອມກັບສະຫະພັນແມ່ຍິງລາວແຕ່ລະຂັ້ນ ກໍພວມຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ຕິດພັນກັບການຈັດຕັ້ງປະຕິບັດວາລະແຫ່ງຊາດ ທີ່ຢູ່ໃນຂົງເຂດຄວາມຮັບຜິດຊອບຂອງສະຫະພັນແມ່ຍິງລາວ ໃຫ້ສຳເລັດຜົນຕາມຄາດໝາຍທີ່ວາງໄວ້. ສຳລັບສູນກາງສະຫະພັນແມ່ຍິງລາວ ກໍຢູ່ໃນທ່າມກາງບັນຍາກາດຂອງການຊົມເຊີຍຜົນສຳເລັດກອງປະຊຸມໃຫຍ່ສະມາຊິກພັກຄັ້ງທີ 5 ຂອງອົງຄະນະພັກສູນກາງສະຫະພັນແມ່ຍິງລາວ ທີ່ໄດ້ຈັດຂຶ້ນໃນວັນທີ 29 ພຶດສະພາ 2026. ສຳລັບຜົນສຳເລັດຂອງກອງປະຊຸມນັ້ນ, ທາງລາຍການຈະນຳສະເໜີໃຫ້ທ່ານໄດ້ຮັບຊົມໃນອາທິດຖັດໄປ. ໄປພ້ອມດຽວກັນນີ້ ກໍຢູ່ໃນທ່າມກາງບັນຍາກາດຂອງການສະເຫຼີມສະຫຼອງວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດ ທີ່ໄດ້ໝູນວຽນມາອີກວາລະໜຶ່ງຢ່າງເປັນຂະບວນຟົດຟື້ນ ແລະ ກວ້າງຂວາງ. ທ່ານຜູ້ຊົມ, ລຳດັບຕໍ່ໄປຈະນຳສະເໜີໃຫ້ທ່ານໄດ້ຮັບຊົມຂ່າວການເຄື່ອນໄຫວທີ່ພົ້ນເດັ່ນຂອງສະຫະພັນແມ່ຍິງລາວ ເປັນຕົ້ນແມ່ນ ທ່ານປະທານສູນກາງສະຫະພັນແມ່ຍິງລາວ ເຄື່ອນໄຫວວຽກງານຢູ່ທີ່ເມືອງໄຊທານີ ນະຄອນຫຼວງວຽງຈັນ, ກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານກຸ່ມທ້ອນເງິນຂັ້ນບ້ານທົ່ວນະຄອນຫຼວງວຽງຈັນ, ສູນກາງສະຫະພັນແມ່ຍິງລາວ ຈັດພິທີປາຖະກະຖາວັນສຳຄັນຂອງພັກ, ຂອງຊາດ, ຂອງສາກົນ ແລະ ສະຫຼຸບບາງວຽກງານ ແລະ ພິທີປິດຊຸດຝຶກອົບຮົມວຽກງານກວດກາພັກ, ກວດກາລັດ ໃຫ້ພະນັກງານທີ່ເຮັດວຽກງານກວດກາຂອງສູນກາງສະຫະພັນແມ່ຍິງລາວ. ເຊີນທ່ານຮັບຊົມໄດ້ຕາມລຳດັບ. ໃນລະຫວ່າງວັນທີ 22 ຫາ 23 ພຶດສະພາ 2026, ທ່ານນາງ ອາລີ ວົງໜໍ່ບຸນທຳ ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ພ້ອມດ້ວຍຮອງປະທານສະຫະພັນແມ່ຍິງນະຄອນຫຼວງວຽງຈັນ, ຄະນະຕິດຕາມຈາກສູນກາງສະຫະພັນແມ່ຍິງລາວ ໄດ້ລົງເຄື່ອນໄຫວວຽກງານຢູ່ທີ່ເມືອງໄຊທານີ ນະຄອນຫຼວງວຽງຈັນ, ເຊິ່ງໃນວັນທີ 22 ພຶດສະພາ 2026 ໄດ້ລົງຢ້ຽມຢາມກຸ່ມທ້ອນເງິນແມ່ຍິງຂັ້ນບ້ານທີ່ບ້ານໂນນສະອາດ ເມືອງໄຊທານີ ນະຄອນຫຼວງວຽງຈັນ. ໂດຍການລົງຢ້ຽມຢາມຄັ້ງນີ້ ເພື່ອລົງຕິດຕາມຊຸກຍູ້ສະມາຊິກຂອງກຸ່ມທ້ອນເງິນບ້ານໂນນສະອາດ ທີ່ເປັນຕົວແບບໃນການຈັດຕັ້ງປະຕິບັດວຽກງານດັ່ງກ່າວ ໃນການເຮັດການຜະລິດຕ່າງໆ, ໂດຍສະເພາະແມ່ນການຕ່ຳຫູກ, ການຜະລິດກະສິກຳ ແລະ ອື່ນໆ. ໂອກາດນີ້ ທ່ານປະທານສູນກາງສະຫະພັນແມ່ຍິງລາວພ້ອມຄະນະ ໄດ້ຮັບຟັງການລາຍງານສະພາບລວມ, ຄວາມຄືບໜ້າ, ດ້ານດີ, ສິ່ງທ້າທາຍ ແລະ ບົດຮຽນທີ່ຖອດຖອນໄດ້ ໃນການຈັດຕັ້ງປະຕິບັດກຸ່ມທ້ອນເງິນຈາກສະຫະພັນແມ່ຍິງນະຄອນຫຼວງວຽງຈັນ, ສະຫະພັນແມ່ຍິງເມືອງໄຊທານີ ແລະ ສະຫະພັນແມ່ຍິງບ້ານໂນນສະອາດ ແລະ ໄດ້ໄປຢ້ຽມຢາມຕົວແບບສະມາຊິກຂອງກຸ່ມທ້ອນເງິນ ທີ່ຜະລິດເຫຼັກຄີບຖ່ານລາວ ທີ່ເປັນຕົວແບບໜຶ່ງເມືອງໜຶ່ງຜະລິດຕະພັນອີກດ້ວຍ. ແລະ ໃນວັນທີ 23 ພຶດສະພາ 2026 ທ່ານປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວພ້ອມຄະນະ ໄດ້ລົງເຄື່ອນໄຫວສ້າງກິດຈະກຳສ້າງຄວາມເຊື່ອໝັ້ນໃຫ້ຊຸມຊົນ ຍິງຊາຍ ນຳພາລູກຫຼານມາຮັບວັກຊີນຢ່າງທົ່ວເຖິງ ທີ່ບ້ານໂນນສະອາດ ເມືອງໄຊທານີ ນະຄອນຫຼວງວຽງຈັນ. ມີທ່ານ ບິລາຊ ດູຣານີ ຜູ້ຕາງໜ້າອົງການຢູນິເຊັບປະຈຳ ສປປ ລາວ, ທ່ານຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ຮອງປະທານສະຫະພັນແມ່ຍິງນະຄອນຫຼວງວຽງຈັນ, ຄະນະຮັບຜິດຊອບຈາກສູນກາງສະຫະພັນແມ່ຍິງລາວ, ທີມງານແພດໝໍຈາກກະຊວງສາທາລະນະສຸກ, ຄະນະສະຫະພັນແມ່ຍິງເມືອງໄຊທານີ, ສະຫະພັນແມ່ຍິງບ້ານ, ອຳນາດການປົກຄອງ ແລະ ພໍ່ແມ່ພ້ອມດ້ວຍລູກຫຼານເຂົ້າຮ່ວມຢ່າງພ້ອມພຽງ. ການໂຄສະນາສົ່ງເສີມການສັກຢາໃນຄັ້ງນີ້ ເພື່ອເຜີຍແຜ່ຂໍ້ມູນກ່ຽວກັບການປົກປ້ອງເດັກ ໂດຍການໃຫ້ວັກຊີນເດັກນ້ອຍຕາມຕາຕະລາງທີ່ແພດໝໍແນະນຳກັບອຳນາດການປົກຄອງບ້ານ ແລະ ຊຸມຊົນ, ເພື່ອໃຫ້ທຸກຄົນໄດ້ຮັບຮູ້ກ່ຽວກັບພະຍາດດັ່ງກ່າວ, ເຊິ່ງເປັນພະຍາດທີ່ຮ້າຍແຮງ ທີ່ສາມາດສົ່ງຜົນກະທົບຕໍ່ສຸຂະພາບ ແລະ ອະນາຄົດຂອງເດັກນ້ອຍ, ເຊິ່ງພະຍາດເປ້ຍລອຍ ຫຼື ໂປລິໂອ ແມ່ນພະຍາດທີ່ຮ້າຍແຮງ ເກີດຈາກເຊື້ອຈຸລະໂລກ ເຮັດໃຫ້ເປັນອຳມະພາດ ຫຼື ເສຍຊີວິດໄດ້. ເນື່ອງຈາກລະບົບກ້າມຊີ້ນ, ຫົວໃຈອ່ອນແຮງ, ເປັນພະຍາດທີ່ຕິດແປດງ່າຍທີ່ສຸດ. ການປ້ອງກັນທີ່ດີທີ່ສຸດແມ່ນການຢອດຢາ ແລະ ໃຫ້ວັກຊີນກັນພະຍາດເທົ່ານັ້ນ ຈຶ່ງຈະມີຄວາມປອດໄພຈາກພະຍາດດັ່ງກ່າວ. ດັ່ງນັ້ນ, ພໍ່ແມ່ຜູ້ປົກຄອງຕ້ອງພາລູກຫຼານຂອງຕົນໄປຮັບວັກຊີນຕາມຈຸດບໍລິການຕ່າງໆໃຫ້ຄົບຕາມກຳນົດ ເພື່ອສ້າງພູມຄຸ້ມກັນ ແລະ ປ້ອງກັນເດັກນ້ອຍຈາກຄວາມພິການ ແລະ ເສຍຊີວິດ. ໂອກາດນີ້ ທ່ານປະທານສູນກາງສະຫະພັນແມ່ຍິງລາວພ້ອມຄະນະ ຮ່ວມກັບພະນັກງານແພດໝໍ ກໍໄດ້ເຄື່ອນໄຫວຢອດຢາວັກຊີນໃຫ້ຫຼານນ້ອຍພາຍໃນບ້ານຕື່ມອີກ. ໃນວັນທີ 26 ພຶດສະພາ 2026 ສະຫະພັນແມ່ຍິງນະຄອນຫຼວງວຽງຈັນ ໄດ້ຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານກຸ່ມທ້ອນເງິນແມ່ຍິງຂັ້ນບ້ານ ທົ່ວນະຄອນຫຼວງວຽງຈັນ ປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ຂຶ້ນ, ໂດຍການໃຫ້ກຽດເຂົ້າຮ່ວມຂອງທ່ານນາງ ອາລີ ວົງໜໍ່ບຸນທຳ ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ມີທ່ານ ທະວີໄຊ ເໝົາຊົມພູ ຮອງເລຂາຄະນະພັກນະຄອນຫຼວງວຽງຈັນ, ມີຄະນະບໍລິຫານງານສະຫະພັນແມ່ຍິງນະຄອນຫຼວງວຽງຈັນ, ຜູ້ຊີ້ນຳວຽກງານອົງການຈັດຕັ້ງມະຫາຊົນຂັ້ນເມືອງ ແລະ ສະຫະພັນແມ່ຍິງເມືອງເຂົ້າຮ່ວມ. ໃນກອງປະຊຸມ, ທ່ານນາງ ຫຼຽນຄຳ ວິລະພັນ ປະທານຄະນະບໍລິຫານງານສະຫະພັນແມ່ຍິງນະຄອນຫຼວງວຽງຈັນ ໄດ້ຂຶ້ນກ່າວເປີດກອງປະຊຸມຢ່າງເປັນທາງການ. ຈາກນັ້ນ, ທ່ານນາງ ສົມປອງ ສອນໃບຄຳ ຫົວໜ້າຂະແໜງພັດທະນາອົບຮົມວິຊາຊີບ ສະຫະພັນແມ່ຍິງນະຄອນຫຼວງວຽງຈັນ ໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດກຸ່ມທ້ອນເງິນແມ່ຍິງຂັ້ນບ້ານປະຈຳປີ 2025 ແລະ ທິດທາງແຜນການປີ 2026. ເຊິ່ງໄລຍະຜ່ານມາ, ສະຫະພັນແມ່ຍິງນະຄອນຫຼວງວຽງຈັນ ກໍຄືສະຫະພັນແມ່ຍິງແຕ່ລະຂັ້ນ ໄດ້ເອົາໃຈໃສ່ແນະນຳສະຫະພັນແມ່ຍິງຂັ້ນຂອງຕົນ ໃນການຕິດຕາມ, ກວດກາ, ສະຫຼຸບລາຍງານຢ່າງເປັນປົກກະຕິ, ພ້ອມທັງໄດ້ສະຫຼຸບຕີລາຄາການເຄື່ອນໄຫວຂອງກຸ່ມທ້ອນເງິນແມ່ຍິງຂັ້ນບ້ານ, ເຊິ່ງເປັນກົນໄກທາງການເງິນທີ່ສຳຄັນໃນການພັດທະນາຊີວິດການເປັນຢູ່ຂອງຊຸມຊົນ. ປັດຈຸບັນມີກຸ່ມທ້ອນເງິນທີ່ເຄື່ອນໄຫວຕົວຈິງ 275 ກຸ່ມ, ມີສະມາຊິກ ແລະ ປະລິມານເງິນໝູນວຽນທີ່ເຕີບໃຫຍ່ຢ່າງແຂງແຮງ, ເຊິ່ງມີສະມາຊິກທັງໝົດ 123,264 ຄົນ, ເປັນຍິງ 96,765 ຄົນ ແລະ ຊາຍ 26,458 ຄົນ. ເງິນທ້ອນຂອງສະມາຊິກມີ 286 ຕື້ກວ່າກີບ. ເງິນປ່ອຍກູ້ເພື່ອສ້າງເສດຖະກິດຄອບຄົວມີ 248 ຕື້ກວ່າກີບ, ເງິນດອກເບ້ຍສະສົມໄດ້ 14 ຕື້ກວ່າກີບ ແລະ ມີເງິນສຳຮອງອີກ 26 ຕື້ກວ່າກີບ. ສຳລັບທິດທາງແຜນການໃນປີ 2026 ໄດ້ມຸ່ງເນັ້ນສາມແຜນງານຈຸດສຸມ, ໂດຍການຫັນການຈັດຕັ້ງປະຕິບັດໃຫ້ຖືກຕ້ອງຕາມລະບຽບວ່າດ້ວຍການເຄື່ອນໄຫວ ແລະ ການຄຸ້ມຄອງກຸ່ມທ້ອນເງິນສະຫະພັນແມ່ຍິງຂັ້ນບ້ານ, ສ້າງຄວາມເຂັ້ມແຂງໃຫ້ຄະນະກຳມະການກຸ່ມ ມີຄວາມຮັບຜິດຊອບສູງ ແລະ ມີຄວາມຊຳນານດ້ານວິຊາສະເພາະ, ສຸມໃສ່ວຽກງານຕິດຕາມ, ຊຸກຍູ້ ແລະ ກວດກາບັນຊີການເງິນຢ່າງເປັນລະບົບ ເພື່ອສະກັດກັ້ນ ແລະ ແກ້ໄຂບັນຫາປາກົດການຫຍໍ້ທໍ້ຕ່າງໆ ພາຍໃນກຸ່ມທ້ອນເງິນໃຫ້ທັນເວລາ, ຊຸກຍູ້ໃຫ້ກຸ່ມທ້ອນເງິນມີການປະຊຸມສະຫຼຸບລາຍງານ ແລະ ປັນຜົນປະໂຫຍດໃຫ້ສະມາຊິກຢ່າງຖືກຕ້ອງຕາມກຳນົດເວລາ ເພື່ອສ້າງຄວາມເຊື່ອໝັ້ນ ແລະ ຄວາມສາມັກຄີພາຍໃນຊຸມຊົນ. ຕອນເຊົ້າວັນທີ 26 ພຶດສະພາ 2026 ສູນກາງສະຫະພັນແມ່ຍິງລາວ ໄດ້ຈັດປາຖະກະຖາວັນສຳຄັນຂອງພັກ, ຂອງຊາດ ແລະ ຂອງສາກົນ ຄື ວັນຜ່າວົງປິດລ້ອມຂອງກອງພັນທີ 2 ວິລະຊົນທີ່ທົ່ງໄຫຫີນ ຊຽງຂວາງ ຄົບຮອບ 67 ປີ ວັນທີ 18 ພຶດສະພາ 1959 ຫາ 18 ພຶດສະພາ 2026, ວັນວິລະກຳຕົນຄຸກຢ່າງມະຫັດສະຈັນຂອງບັນດາຜູ້ນຳ ແລະ ແນວລາວຮັກຊາດ ຄົບຮອບ 66 ປີ ວັນທີ 24 ພຶດສະພາ 1960 ຫາ 25 ພຶດສະພາ 2026 ແລະ ວັນກຳມະກອນສາກົນຄົບຮອບ 140 ປີ. ພ້ອມນີ້ກໍໄດ້ມີການສະຫຼຸບການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດຂອງສູນກາງສະຫະພັນແມ່ຍິງລາວ ປະຈຳປີ 2021 ຫາ 2025 ແລະ ທິດທາງແຜນການປີ 2026 ຫາ 2030 ໂດຍການເຂົ້າຮ່ວມຂອງທ່ານນາງ ທຳມາ ເພັດວິໄຊ ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ມີຄະນະຫ້ອງການ, ກົມ, ສູນ, ຫ້ອງການຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ ແລະ ແມ່ ແລະ ເດັກ ພ້ອມດ້ວຍພະນັກງານລັດຖະກອນຂອງສູນກາງສະຫະພັນແມ່ຍິງລາວເຂົ້າຮ່ວມ. ການປາຖະກະຖາໃນຄັ້ງນີ້, ພະນັກງານລັດຖະກອນສູນກາງສະຫະພັນແມ່ຍິງລາວ ໄດ້ຮັບຮູ້ເຂົ້າໃຈ ແລະ ກຳໄດ້ມູນເຊື້ອອົງອາດກ້າຫານຂອງກອງພັນທີ 2 ທີ່ຜ່າວົງປິດລ້ອມຂອງສັດຕູຢູ່ທົ່ງໄຫຫີນໃນວັນທີ 18 ພຶດສະພາ 1959 ພາຍໃຕ້ການນຳພາອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ ແລະ ແນວລາວຮັກຊາດ ໄດ້ສະແດງໃຫ້ເຫັນເຖິງຄວາມຈົງຮັກພັກດີ, ຄວາມສາມັກຄີເປັນຈິດໜຶ່ງໃຈດຽວ, ຄວາມອົດທົນ, ບໍ່ຄອນແຄນຕໍ່ການນາບຂູ່ຫຼອກລວງຂອງສັດຕູ, ນ້ຳໃຈຕໍ່ສູ້ພິລະອາຫານ ແລະ ໄຫວພິບຂອງຄະນະພັກຄະນະບັນຊາ, ພະນັກງານນັກຮົບຂອງກອງພັນທີ 2 ທີ່ສຸດທ້າຍໄດ້ຜ່າວົງປິດລ້ອມຂອງສັດຕູໄປສູ່ເຂດທີ່ໝັ້ນດ້ວຍຄວາມປອດໄພ. ຕໍ່ມາແມ່ນວິລະກຳຕົນຄຸກຢ່າງມະຫັດສະຈັນຂອງບັນດາທ່ານຜູ້ນຳຂອງພັກ ແລະ ແນວລາວຮັກຊາດຈຳນວນ 16 ທ່ານ ທີ່ຖືກສັດຕູຈັບຕົວໄປຄຸມຂັງຢູ່ທີ່ຄຸກໂພນເຄັງ. ຍ້ອນມີການນຳພາອັນຖືກຕ້ອງສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ, ຍາມໃດກໍເອົາໃຈໃສ່ໃນການເຮັດວຽກກໍ່ສ້າງຮາກຖານການເມືອງ, ປຸກລະດົມຂົນຂວາຍປະຊາຊົນ, ກໍຄືຂົນຂວາຍກຳລັງກົງກັນຂ້າມ, ເກີດມີແນວຄວາມຄິດຮັກຊາດ. ສະນັ້ນຈຶ່ງເຮັດໃຫ້ທ່ານຜູ້ນຳຕົນອອກຈາກຄຸກໂພນເຄັງໄດ້ສຳເລັດ ແລະ ເດີນທາງໄປສູ່ເຂດທີ່ໝັ້ນຢ່າງປອດໄພ. ຈາກນັ້ນໄດ້ຫວນຄືນມູນເຊື້ອວັນກຳມະກອນສາກົນ, ເຊິ່ງວັນທີ 1 ພຶດສະພາ ແມ່ນສັນຍະລັກແຫ່ງການຕໍ່ສູ້, ຄວາມສາມັກຄີ ແລະ ກຽດສັກສີຂອງຊົນຊັ້ນກຳມະກອນໃນທົ່ວໂລກ. ແມ່ນການລະນຶກເຖິງການຕໍ່ສູ້ຂອງກຳມະກອນຢູ່ເມືອງຊິຄາໂກ, ສະຫະລັດອາເມລິກາ ໃນປີ 1886 ທີ່ລຸກຂຶ້ນຕໍ່ສູ້ເພື່ອທວງເອົາລະບອບເຮັດວຽກ 8 ຊົ່ວໂມງ ຄື 8 ຊົ່ວໂມງເຮັດວຽກ, 8 ຊົ່ວໂມງພັກຜ່ອນ, 8 ຊົ່ວໂມງຮ່ຳຮຽນ. ມັນບໍ່ພຽງແຕ່ເປັນການປ່ຽນແປງເວລາເຮັດວຽກ, ແຕ່ແມ່ນການທວງເອົາຄວາມຍຸຕິທຳຄືນມາ ແລະ ແມ່ນການຢືນຢັນວ່າແຮງງານບໍ່ແມ່ນສິນຄ້າ, ແຕ່ແມ່ນມະນຸດທີ່ມີສິດມີສຽງ ແລະ ຕ້ອງການຄຸນນະພາບຊີວິດທີ່ດີ. ຫຼັງຈາກນັ້ນ, ທ່ານນາງ ບຸນເຫຼືອ ຈັນທະພົມມາ ຫົວໜ້າສູນໃຫ້ຄຳປຶກສາ ແລະ ປົກປ້ອງແມ່ຍິງ ແລະ ເດັກນ້ອຍ, ຮອງຫົວໜ້າຄະນະຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂຢາເສບຕິດຂອງສູນກາງສະຫະພັນແມ່ຍິງລາວ ໄດ້ຜ່ານບົດສະຫຼຸບການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດຂອງສູນກາງສະຫະພັນແມ່ຍິງລາວ ປີ 2021 ຫາ 2025 ແລະ ວາງແຜນການປີ 2026 ຫາ 2030 ແຜນສະເພາະປີ 2026 ແລະ ນຳສະເໜີບັນດາເອກະສານທີ່ຕິດພັນກັບການຂຽນໂຄງການເຂົ້າໃນແຜນງານແຫ່ງຊາດວ່າດ້ວຍການແກ້ໄຂຢາເສບຕິດຕື່ມອີກ. ພິທີປິດຊຸດຝຶກອົບຮົມວຽກງານກວດກາພັກ, ກວດກາລັດ ໃຫ້ພະນັກງານທີ່ເຮັດວຽກງານກວດກາຢູ່ສູນກາງສະຫະພັນແມ່ຍິງລາວ ຈັດຂຶ້ນໃນຕອນບ່າຍວັນທີ 22 ພຶດສະພາ 2026 ໂດຍການເປັນປະທານກ່າວປິດ ແລະ ມອບໃບຢັ້ງຢືນໂດຍ ທ່ານນາງ ຜາສຸກ ວົງວິຈິດ ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ. ເຂົ້າຮ່ວມມີວິທະຍາກອນຈາກຄະນະກວດກາສູນກາງພັກ ແລະ ອົງການກວດສອບແຫ່ງລັດ, ບັນດາສຳມະນາກອນ ແລະ ພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ຊຸດຝຶກອົບຮົມໄດ້ດຳເນີນເປັນເວລາ 5 ວັນ, ແຕ່ວັນທີ 18 ຫາ 22 ພຶດສະພາ 2026 ເຊິ່ງມີສຳມະນາກອນທີ່ເປັນຄະນະໜ່ວຍພັກ, ຄະນະກົມ, ຜູ້ເຮັດວຽກງານກວດກາພັກ, ກວດກາລັດ ຂອງຫ້ອງການ, ກົມ, ສູນ, ຫ້ອງການຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ ແລະ ແມ່ ແລະ ເດັກ ແລະ ສະຖາບັນການເງິນຈຸລະພາກທີ່ຮັບເງິນຝາກເພື່ອພັດທະນາແມ່ຍິງ ແລະ ຄອບຄົວ ຈຳນວນ 39 ທ່ານ, ຍິງ 37 ທ່ານ, ຊາຍສອງທ່ານ. ການຝຶກອົບຮົມຄັ້ງນີ້, ຜູ້ເຂົ້າຮ່ວມໄດ້ຮັບຟັງການເຜີຍແຜ່ເອກະສານ, ປຶກສາຫາລື ແລະ ແລກປ່ຽນບົດຮຽນຈາກການຈັດຕັ້ງປະຕິບັດວຽກງານຕົວຈິງໃນຫົວຂໍ້ຕ່າງໆ ຈາກວິທະຍາກອນຈາກຄະນະກວດກາສູນກາງພັກ, ອົງການກວດກາລັດ, ອົງການກວດສອບແຫ່ງລັດ ແລະ ຄະນະຈັດຕັ້ງສູນກາງພັກ ເປັນຕົ້ນ ບົດຮຽນຄວາມຮູ້ກ່ຽວກັບວຽກງານຕິດຕາມກວດກາພັກ, ບົດຮຽນ ແລະ ປະສົບການໃນການຈັດຕັ້ງປະຕິບັດຄຳແນະນຳຂອງຄະນະຈັດຕັ້ງສູນກາງພັກກ່ຽວກັບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ເອກະສານລະບຽບວິໄນຂອງພັກ ແລະ ກວດກາການລົງວິໄນພາຍໃນພັກ, ຄວາມຮູ້ກ່ຽວກັບວຽກງານກວດກາລັດ, ຄວາມຮູ້ພື້ນຖານກ່ຽວກັບວຽກງານການຕິດຕາມ, ກວດກາໂຄງການລົງທຶນຂອງລັດເລີ່ມແຕ່ຫົວທີ, ຄວາມຮູ້ພື້ນຖານກ່ຽວກັບການສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ, ຄວາມຮູ້ພື້ນຖານກ່ຽວກັບການສືບສວນສອບສວນການສໍ້ລາດບັງຫຼວງ, ເອກະສານກວດກາການຈັດຕັ້ງພັກ, ລັດ ແລະ ສະມາຊິກພັກ, ພະນັກງານລັດຖະກອນ ເມື່ອມີປາກົດການລະເມີດ, ວຽກງານຄົ້ນຄວ້າແກ້ໄຂຄຳຮ້ອງຟ້ອງ, ຮ້ອງທຸກ ແລະ ຄຳສະເໜີຂອງອົງການກວດກາແຫ່ງລັດ, ການແກ້ໄຂຜົນການກວດກາ ແລະ ການຕິດຕາມຊຸກຍູ້ກວດກາການແກ້ໄຂຜົນການກວດກາ, ການກວດກາລັດຕິດພັນກັບການກວດສອບ ແລະ ການຕິດຕາມກວດກາປະເມີນຜົນໂຄງການຕ່າງໆ, ທັກສະ ແລະ ເຕັກນິກການໃຊ້ເຄື່ອງມືຕິດຕາມເຂົ້າໃນການປະເມີນຜົນສຳເລັດສຳລັບການເຮັດວຽກງານຕິດຕາມໂຄງການ ແລະ ຮ່າງຄູ່ມືກ່ຽວກັບວຽກງານຕິດຕາມປະເມີນຜົນໂຄງການຕ່າງໆຂອງສະຫະພັນແມ່ຍິງ. ໂອກາດນີ້ ທ່ານຮອງປະທານສູນກາງສະຫະພັນແມ່ຍິງລາວ ໄດ້ມີບາງຄຳເຫັນໂອ້ລົມຕໍ່ຜູ້ເຂົ້າຮ່ວມ, ໂດຍທ່ານໄດ້ຍ້ອງຍໍຊົມເຊີຍຕໍ່ຜົນສຳເລັດຂອງການຝຶກອົບຮົມໃນຄັ້ງນີ້, ພ້ອມທັງເນັ້ນໃຫ້ສຳມະນາກອນທຸກທ່ານ ຈົ່ງນຳເອົາບົດຮຽນຕ່າງໆນີ້ໄປໝູນໃຊ້ເຂົ້າໃນວຽກງານຂອງຕົນ, ໂດຍສະເພາະແມ່ນວຽກງານກວດກາພັກ, ກວດກາລັດຂອງແຕ່ລະພາກສ່ວນໃຫ້ມີປະສິດທິພາບ ແລະ ປະສິດທິຜົນຕໍ່ໄປ. ທີ່ທ່ານໄດ້ຮັບຊົມຜ່ານໄປແລ້ວນັ້ນ ກໍແມ່ນຂ່າວການເຄື່ອນໄຫວທີ່ພົ້ນເດັ່ນຂອງສະຫະພັນແມ່ຍິງລາວ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນກ່ອນ ແລ້ວຈຶ່ງກັບມາພົບກັນໃນໄລຍະຖັດໄປ. ການໃຊ້ຄວາມຮຸນແຮງຕໍ່ແມ່ຍິງບໍ່ແມ່ນບັນຫາເລັກນ້ອຍ, ແຕ່ເປັນສິ່ງທີ່ທຸກຄົນຄວນແກ້ໄຂ. ມັນແມ່ນບັນຫາຂອງສັງຄົມ, ບໍ່ແມ່ນບັນຫາຂອງບຸກຄົນ. ຮ່ວມແຮງຮ່ວມໃຈ ແກ້ໄຂທຸກຮູບແບບການໃຊ້ຄວາມຮຸນແຮງຕໍ່ແມ່ຍິງ. ຄວາມຮຸນແຮງຕໍ່ແມ່ຍິງສາມາດເກີດຂຶ້ນໄດ້ທຸກບ່ອນ, ທຸກເວລາ ແລະ ກັບທຸກໆຄົນໃນສັງຄົມ, ບໍ່ວ່າຈະເປັນຄົນຮັ່ງ, ຄົນທຸກ, ການສຶກສາສູງ ຫຼື ຕ່ຳ, ທຸກສາຂາວິຊາອາຊີບ. ຄວາມຮຸນແຮງຕໍ່ແມ່ຍິງມີສີ່ປະເພດດັ່ງນີ້: ຄວາມຮຸນແຮງຕໍ່ຮ່າງກາຍ, ຄວາມຮຸນແຮງຕໍ່ຈິດໃຈ, ຄວາມຮຸນແຮງທາງເພດ, ຄວາມຮຸນແຮງຕໍ່ຊັບສິນ ຫຼື ເສດຖະກິດ. ຖ້າທ່ານພົບເຫັນໃຜທີ່ຕ້ອງການຄວາມຊ່ວຍເຫຼືອ, ທ່ານສາມາດລາຍງານຕໍ່ບັນດາການຈັດຕັ້ງທີ່ກ່ຽວຂ້ອງ. ອີງຕາມມາດຕະຖານການດຳເນີນງານການປົກປ້ອງ ແລະ ການບໍລິການຊ່ວຍເຫຼືອທາງດ້ານສັງຄົມແກ່ແມ່ຍິງ ແລະ ເດັກຍິງທີ່ຖືກຄວາມຮຸນແຮງໃນ ສປປ ລາວ. ການປົກປ້ອງ ແລະ ການຊ່ວຍເຫຼືອອັນຈຳເປັນແກ່ຜູ້ຖືກເຄາະຮ້າຍປະກອບມີ ທ່ານສາມາດໂທຫາເບີໂທໃຫ້ຄຳປຶກສາຂອງສະຫະພັນແມ່ຍິງລາວ. ແລະ ສາຍດ່ວນສູນກາງສະຫະພັນແມ່ຍິງລາວ 1362. ກັບເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ, ສຳລັບໄລຍະນີ້ ທາງລາຍການຈະພາທ່ານໄປຮັບຊົມບາງບົດຮຽນໃນການສ້າງເສດຖະກິດຄອບຄົວ, ແຕ່ວ່າຈະແມ່ນການຜະລິດຫຍັງ ແລະ ຢູ່ໃສນັ້ນ, ເຊີນທ່ານຮັບຊົມໄດ້ຈາກທາງທີມງານ. ຍ້ອນຄວາມມັກຮັກໃນສີໄມ້ລາຍມືອັນງົດງາມ, ອັນເປັນເອກະລັກສະເພາະຂອງຜ້າໄໝລາວ ແລະ ເປັນສ່ວນໜຶ່ງໃນການສົ່ງເສີມໃຫ້ປະຊາຊົນບັນດາເຜົ່າທີ່ອາໄສຢູ່ໃນທ້ອງຖິ່ນ, ໂດຍສະເພາະເອື້ອຍນ້ອງແມ່ຍິງ, ໃຫ້ເຂົາເຈົ້າມີວຽກເຮັດງານທຳ, ສ້າງລາຍຮັບເຂົ້າສູ່ຄອບຄົວ, ທັງເປັນການສືບສານສິລະປະ, ຫັດຖະກຳ ແລະ ວັດທະນະທຳອັນດີງາມຂອງຊາດ ໃຫ້ຍືນຍົງຄົງຢູ່ກັບຄົນລາວເຮົາໄວ້. ດັ່ງນັ້ນ, ຄອບຄົວທ່ານ ທອງພັນ ແລະ ນາງ ລຽນ ພົມມີໄຊ ຢູ່ບ້ານຜາງແຫ້ງ ເມືອງນາຊາຍທອງ ນະຄອນຫຼວງວຽງຈັນ ຈຶ່ງໄດ້ລົງທຶນເຮັດທຸລະກິດຕ່ຳຫູກ, ໂດຍຍຶດຖືເອົາການອອກແບບລວດລາຍເປັນເອກະລັກສະເພາະຂອງຕົນ, ມີຄວາມປານີດ, ເຮັດດ້ວຍໄໝທີ່ມີຄຸນນະພາບ ແລະ ລາຄາສົມເຫດສົມຜົນ. ແຕ່ກົກແຕ່ເຄົ້າມັນເນາະ ລຸກມາແຕ່ບ້ານເກີດເມືອງນອນ ກະແມ່ນຢູ່ຊຳເໜືອ. ພໍ່ແມ່ໄດ້ພາກັນຍົກຍ້າຍມາເນາະ ມາແລ້ວກະມາຊື້ດິນຢູ່ພີ້ແຫຼະ ບ້ານຜາງແຫ້ງ ພາກັນມາລົງທຶນເຮັດຫູກ ແບບວ່າຢູ່ຊຳເໜືອມາມີແຕ່ເຮັດໄຮ່ເຮັດນາ ແລ້ວກະເຮັດຫູກເນາະ. ທຳອິດຫັ້ນລະກະແມ່ນໄປຊື້ມາເຮັດແຕ່ຄອບຄົວ ເຮັດໄດ້ລະກະໄປຂາຍ ໄປຂາຍໄດ້ມາກະຊື້ຢູ່ຊື້ກິນໄປຊີ້ນະ. ເຮັດມາ ເຮັດມາກະຫຼາຍປີແລ້ວ ລະກະຄຶດຜະລິດອອກຫຼາຍໆບໍ່ຫັ້ນນະ ເຮັດໃຫ້ມັນພໍຂາຍ ພໍຢູ່ພໍກິນບໍ່ຫັ້ນນະ. ກະເລີຍລົງທຶນໄປຊື້ຝ້າຍ ຊື້ໄໝ ຊື້ເຄືອຫູກ ຊື້ຫຍັງມາ ກະເອົາເຂົາເຈົ້າມາຕ່ຳຫູກນຳ ມາຕ່ຳຫູກນຳ ລະເອົາລູກເອົາຫຼານຢູ່ຊຳເໜືອຫັ້ນລະ ເອົາມາຕ່ຳຢູ່ເຮືອນນຳ. ບັດ ສິນຄ້າຫຼັກຂອງຄອບຄົວນາງ ລຽນ ພົມມີໄຊ ແມ່ນມີສິ້ນ, ຕີນສິ້ນ, ຊຸດສິ້ນພ້ອມຜ້າບ່ຽງ, ມີສີສັນລວດລາຍທີ່ສວຍງາມເປັນເອກະລັກສະເພາະ, ລາຄາເລີ່ມຕົ້ນແຕ່ 300,000 ກີບ ຫາ 1,500,000 ກີບຂຶ້ນໄປ. ໃນ 1 ເດືອນ ເກັບໄດ້ປະມານ 30 ຊຸດ, ມີລາຍໄດ້ສະເລ່ຍ 20 ລ້ານກີບ ແລະ ເມື່ອຫັກຕົ້ນທຶນການຜະລິດແລ້ວ, ສ່ວນທີ່ເຫຼືອແມ່ນເປັນຄ່າໃຊ້ຈ່າຍທີ່ຈຳເປັນ ແລະ ເປັນທຶນຮອນຕໍ່ໄປ. ນອກຈາກຂາຍຢູ່ເຮືອນ ແລະ ເຮັດຕາມທີ່ລູກຄ້າສັ່ງແລ້ວ, ຍັງມີຮ້ານຈຳໜ່າຍສິນຄ້າຢູ່ຕະຫຼາດເຊົ້ານຳອີກ. ຄັນເວົ້າຫຼັກໆ ກະເລີ່ມແບບວ່າໄດ້ລົງທຶນຊື້ຟືມ ຊື້ຫຍັງ ຊື້ເຄື່ອງຫູກມາ ແລ້ວກະລົງທຶນເຮັດລິງ ເຮັດລາຍອີ່ຫຍັງຕ່າງໆ ປັ້ນໄໝໃຫ້ເຂົາ ແລ້ວກະປ່ອຍນອກ ບາດນີ້ນະ ປ່ອຍໃຫ້ຕ່ຳຢູ່ບ້ານນັ້ນບ້ານນີ້ຊີ້ນະ ບໍ່ໄດ້ຕ່ຳຢູ່ເຮືອນແລ້ວ ວ່າຊັ້ນຊະ. ເດືອນໜຶ່ງຈະໄປສົ່ງສອງເທື່ອ 2 ອາທິດ 2 ອາທິດລະໄປເກັບເທື່ອໜຶ່ງ ລະໄປສົ່ງເນາະ ໄປສົ່ງ ມີແຕ່ວ່າລົງທຶນເບິດທຸກຢ່າງ ມີແຕ່ວ່າໃຫ້ເຂົາຕ່ຳລະເອົາຄ່າມືໃຫ້ເຂົາ. 2 ອາທິດລະໄປເກັບເທື່ອໜຶ່ງ ລະກະປັ້ນເອົາໄປໃຫ້ເຂົາ ລະກະເກັບມາ 2 ອາທິດກະໄດ້ປະມານຢູ່ 30 ຊຸດຊີ້ເນາະ. ທັງຜ້າບ່ຽງ ທັງຜືນ ທັງຕີນຊີ້ເນາະ ເຮັດປະກອບໃສ່ ລະກະເຮັດຄົບເຊັບ ລະກະໄປສົ່ງຕະຫຼາດ. ພ້ອມດຽວກັນນີ້, ອົງການປົກຄອງບ້ານກໍໄດ້ເອົາໃຈໃສ່ລົງຕິດຕາມຊຸກຍູ້ຊີວິດການເປັນຢູ່ ແລະ ອຳນວຍຄວາມສະດວກໃຫ້ປະຊາຊົນພາຍໃນບ້ານເວົ້າລວມ, ເວົ້າສະເພາະກໍຄືຄອບຄົວທ່ານ ທອງພັນ ແລະ ນາງ ລຽນ ພົມມີໄຊ, ເຮັດໃຫ້ປະຊາຊົນພາຍໃນບ້ານສາມາດທຳມາຫາກິນໄດ້ຕາມຄວາມອາດສາມາດຂອງຕົນ. ແຕ່ຜ່ານມາພວກເຮົາກໍໄດ້ລົງຊຸກຍູ້ເນາະ ກ່ຽວກັບຄອບຄົວຕົວແບບນີ້ ກໍຄືຄອບຄົວຂອງນາງ ລຽນ ພົມມີໄຊນີ້ເນາະ ກໍໄປເປັນຄອບຄົວໜຶ່ງທີ່ຢູ່ບ້ານເຮົາ ແລ້ວກໍເປັນຄອບຄົວຕົວແບບຢູ່ບ້ານຂອງພວກເຮົານີ້. ຜະລິດຕະພັນຂອງເພິ່ນເນາະ ກໍຄືວ່າໄດ້ເຮັດກ່ຽວກັບຕີນສິ້ນ ກ່ຽວກັບຜ້າບ່ຽງຜ້າຫຍັງນີ້ເນາະ. ເມື່ອກ່ອນກໍຄືວ່າແຫຼະ ເມື່ອກ່ອນກໍຍັງນ້ອຍໆຢູ່ ແຕ່ວ່າມາແລ້ວກໍຍ້ອນວ່າ ໜຶ່ງກໍຍ້ອນການຊີ້ນຳຂອງຂັ້ນເທິງ ຕໍ່ມາກໍຄືວ່າແຫຼະ ຄືຢູ່ທາງບ້ານພວກເຮົາກໍໄດ້ຕິດຕາມເບິ່ງເຂົາເຈົ້າ ກໍມີການຂະຫຍາຍໂຕເນາະ. ເມື່ອກ່ອນກໍຈາກກີ່ອັນດຽວ ຕໍ່ມາກໍໄດ້ຂະຫຍາຍອອກມາເປັນຫຼາຍໆບ່ອນ ແລ້ວກໍມີຫຼາຍສາຂາເນາະ ເຂົາເຈົ້າກໍໄດ້ຜະລິດໄປ ເຈົ້າ. ພາຍໜ້ານີ້ເນາະ ພວກເຮົາຈະໄດ້ຂະຫຍາຍ ເອົາຄອບຄົວໂຕນີ້ເປັນຄອບຄົວຕົວແບບແລ້ວ ພວກເຮົາກໍຈະຂະຫຍາຍໄປຫາກ່ຽວກັບກະສິກຳເນາະ ກະສິກຳພວກເຮົາກໍກຳລັງ ເພາະວ່າກໍໄດ້ພົວພັນກັບກະສິກຳເມືອງ ເພິ່ນກໍຢາກເອົາໂຄງການມາລົງໃຫ້ພວກເຮົາ ແຕ່ວ່າຕົວນັ້ນພວກເຮົາຈະ ອະນາຄົດກໍຈະລົງໃນຄຸ້ມນີ້ ເພາະຄຸ້ມນີ້ນີ້ເປັນພື້ນທີ່ກະສິກຳກໍແມ່ນເນາະ ຕົວນີ້ນີ້ ພວກເຮົາກໍໄດ້ວ່າທີ່ເອົາມາລົງຢູ່ນີ້ເນາະ ໄດ້ພົວພັນກັບກະສິກຳ. ສີໄມ້ລາຍມືອັນເປັນເອກະລັກຂອງລາວ ທີ່ມີມາແຕ່ປູ່ຍ່າຕາຍາຍ ໄດ້ຖ່າຍທອດໃຫ້ລູກຫຼານ ຍັງຕໍ່ເນື່ອງມາເຖິງທຸກວັນນີ້. ເຮົາທຸກຄົນຕ້ອງພ້ອມໃຈກັນອະນຸລັກຮັກສາໄວ້ ດ້ວຍການສົ່ງເສີມຜະລິດຕະພັນຂອງຄົນລາວ, ດັ່ງຄຳເວົ້າທີ່ວ່າ ລາວເຮັດ, ລາວໃຊ້, ລາວໄດ້, ລາວຈະເລີນ. ທີ່ທ່ານໄດ້ຮັບຊົມຜ່ານໄປແລ້ວນັ້ນ ກໍແມ່ນບາງບົດຮຽນໃນການສ້າງເສດຖະກິດຄອບຄົວໃຫ້ມີຢູ່ມີກິນ, ຫຼຸດພົ້ນອອກຈາກຄວາມທຸກຍາກໄດ້ເທື່ອລະກ້າວ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນກ່ອນ ແລ້ວຈຶ່ງກັບມາພົບກັນໃນໄລຍະສຸດທ້າຍຂອງທາງລາຍການ. ມັນຍັງໄດ້ຊຸມໂຕຄົນລະເມືອງມາຄັກແທ້. ກະລົມເລື່ອງເພື່ອນບ້ານປົກກະຕິນີ້ແຫຼະ. ວ່າແຕ່ພວກສູຄືມາໄວແທ້ມື້ນີ້ນະ? ແມ່ມີປະສົງໄດ້ມາສົ່ງໄວຮັບໂຕນີ້ມານຳ. ອ້າວ ອ້າວ ວ່າຈັ່ງໃດຊ້າງນ້ຳ ວ່າຈັ່ງໃດອີດຳຕັບເປັດ ອີແຫ້ງ ອີຕຸ້ຍ. ໂຕນີ້ໂຕກໍຈະໄປເວົ້າໃຫ້ລາວເຮັດຫຍັງເນາະ ປາຄຳ ຕັ້ງມາຄົນໜ້າອັດ. ປາຄຳ ທ່ານບໍ່ຕ້ອງໄປສົນໃຈ ບໍ່ຕ້ອງໄປຖືສາຄຳເວົ້າຂອງເຂົາເຈົ້າດອກ. ເຂົາເຈົ້າກໍມັກເວົ້າໃຫ້ຄົນອື່ນແບບນີ້ແຫຼະ. ຫັ້ນແຫຼະ ບໍ່ຕ້ອງໄປສາຄຳເວົ້າຂອງເຂົາເຈົ້າ ພວກເຂົາເຈົ້າກໍເປັນແບບນີ້ແຫຼະ. ເອີ ກໍເພິ່ນຜູ້ງາມເດ ບໍ່ເຄີຍຖືກເວົ້າໃຫ້. ມັກຫຼາຍເນາະ ເລື່ອງເວົ້າໃຫ້ໝູ່ຫັ້ນນະ ບໍ່ເຫັນໃຈເພິ່ນໃຈໂຕແດ່ ຈັ່ງແມ່ນຊາດເປັນຕາໜ່າຍເດເນາະ. ເອົາ ແທນຄຸນຄືຍ່າງອອກມານອກຊະ ເຈົ້ານາຍເຂົ້າຮຽນແລ້ວເດນີ້. ຂໍຫາຍໃຈຈັກບາດກ່ອນ ຢູ່ໃນຫ້ອງອຶດອັດໂພດ. ພວກໂທນີ້ຫັ້ນແທນທີ່ຊິພາກັນຕັ້ງໃຈຮຽນ ລະວ່າຊອກແນວໃໝ່ເວົ້າໃຫ້ໝູ່ໄດ້ທຸກມື້. ເອົ້າ ເອົາອີ່ຫຼີພວກອັນນີ້ ຈະແມ່ນມັກເວົ້າໃຫ້ຄົນອື່ນເນາະ ບໍ່ເຄີຍຄິດແດ່ຫວາວ່າຄົນອື່ນເຂົາເຈົ້າຈະຮູ້ສຶກຈັ່ງໃດ. ເບື່ອເດ ປານໃດຊິຄິດໄດ້ເນາະຄົນແບບນີ້. ເອີ ເຂົາກໍວ່າເປັນເລື່ອງຕະຫຼົກຫັ້ນແຫຼະເຮີ້ຍເອີຍ ການແຮ່ງເຕັກລະຫວາ ຖືກເຂົາເຍາະເຍີ້ຍ ໄທທ່າແຂກຕະຫຼອດກັນນະເບື່ອ. ໄປ ເຂົ້າຫ້ອງໄປ. ໄປ ແທນຄຸນ. ສະບາຍດີສາວຄູ. ສະບາຍດີ ເຊີນນັ່ງໄດ້. ຂອບໃຈສາວຄູ. ຂອບໃຈ. ສະບາຍດີ ເ ອົ້າ ພາກັນໂສຫຍັງກັນ ມາເປັນຕາມ່ວນແທ້. ທ້າວໂທນີ້ຫັ້ນເດຄູ ເວົ້າໃຫ້ໝູ່ແນວບໍ່ດີ. ລາວເວົ້າຫຍັງໃຫ້ໝູ່? ລາວເວົ້າໃຫ້ພວກຫຼານວ່າ ອີຕຸ້ຍ ອີຊ້າງນ້ຳ ອີດຳຕັບເປັດ ແລະ ອີແຫ້ງ. ເອົ້າ ເປັນຫຍັງຄືໄປເວົ້າໃຫ້ໝູ່ຈັ່ງຊັ້ນ? ໄປເວົ້າເຍາະເຍີ້ຍໝູ່ຈັ່ງຊີ້ນະ ມັນກະທົບຈິດໃຈໝູ່ໃດ໋. ແລ້ວຕົວເອງເປັນຜູ້ຊາຍອີກ ໄປເວົ້າໃຫ້ໝູ່ທີ່ເປັນຜູ້ຍິງຈັ່ງຊີ້ ມັນຖືກແລ້ວບໍ່? ແລ້ວຖ້າເປັນນ້ອງເດທີ່ຖືກເວົ້າໃຫ້ ນ້ອງຈະຮູ້ສຶກຈັ່ງໃດ? ເຄີຍຄິດເບິ່ງບໍ່ໂທນີ້? ແມ່ນແລ້ວພວກນ້ອງເອີຍ, ຄູນູນີເວົ້າຖືກແລ້ວ. ການເວົ້າເຍາະເຍີ້ຍສຽດສີເປັນການໃຊ້ຄວາມຮຸນແຮງປະເພດໜຶ່ງໃດ໋, ເພາະເຮັດໃຫ້ຜູ້ອື່ນເສຍໃຈ, ພວກນ້ອງຮູ້ບໍ່? ໃນກົດໝາຍວ່າດ້ວຍການຕ້ານ ແລະ ສະກັດກັ້ນການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກ ໄດ້ລະບຸໄວ້ຢ່າງຈະແຈ້ງແລ້ວວ່າ ການເວົ້າເຍາະເຍີ້ຍສຽດສີກັນເປັນການໃຊ້ຄວາມຮຸນແຮງທາງດ້ານຈິດໃຈໃດ໋. ຄູນູນີເວົ້າຖືກຕ້ອງແລ້ວ. ບຸນຮັກສາ, ຫຼານເອົາຝຸ່ນມາໃສ່ນີ້ໄວ້. ເອົ້າ ປາຄຳ ກັບມາແລ້ວຫວາລູກ? ເອົາຝຸ່ນມາໃສ່ນີ້. ໂດຍ ກັບມາແລ້ວແມ່. ເອື້ອຍປາຄຳ ມີຂະໜົມໃຫ້ເຂົາບໍ່? ລູກເປັນຫຍັງຄືເຮັດສີໜ້າອົມທຸກແທ້? ລູກຮຽນຫຼາຍຫວາ ຫຼືວ່າມັນເສັງ ເສັງບໍ່ໄດ້ບໍ? ບໍ່ມີຫຍັງນະ. ບໍ່ເປັນຫຍັງຄືສີໜ້າອົມທຸກແທ້ຊັ້ນນະ? ກັບໝູ່ຢູ່ໂຮງຮຽນຫັ້ນເດ ເວົ້າໃຫ້ລູກວ່າລູກເປັນອີໝູຕຸ້ຍຊ້າງນ້ຳ. ເອົ້າ ກໍຕຸ້ຍແຫຼະເນາະ ແນວລູກກິນຫຼາຍ. ຍາມໃດກໍຢ້ານແຕ່ນ້ອງຍາດກິນຢູ່. ເບິ່ງນ້ອງແມ້ ບໍ່ເຫັນຊິຕຸ້ຍຄືລູກ. ແມ່ເອີຍ ແທນທີ່ຈະໃຫ້ກຳລັງໃຈລູກ ຍັງມາຊ້ຳເຕີມລູກອີກຫວາ. ລູກຜິດຫວັງໃນໂຕແມ່ນະ. ເອື້ອຍປາຄຳ ຖ້ານ້ອງແມ່. ທອງວັນເອີຍ, ນ້ອງຄືໄປເວົ້າໃຫ້ລູກແບບນັ້ນ? ຮູ້ບໍ່ວ່າມັນທຳຮ້າຍຈິດໃຈລູກສ່ຳໃດ? ລູກເຈີຢູ່ໂຮງຮຽນກໍມາຫຼາຍແລ້ວ ລາວກັບມາເຮືອນ ຄິດວ່າເຮືອນເປັນບ່ອນທີ່ປອດໄພທີ່ສຸດ. ສຸດທ້າຍ ນ້ອງຍັງໄປຕອກຢ້ຳຄວາມເຈັບປວດໃຫ້ລາວອີກ. ນ້ອງລອງຄິດເບິ່ງ, ລອງເອົາໃຈລູກມາໃສ່ໃຈເຮົາ, ມັນຊິທໍລະມານສ່ຳໃດ? ຖ້າຫາກຄຳຄຳນັ້ນ ມັນໄດ້ອອກຈາກປາກຄົນທີ່ເປັນແມ່, ນ້ອງລອງຄິດເບິ່ງເດີ. ປາຄຳເອີຍ, ແມ່ຂໍໂທດເດີ ທີ່ແມ່ເວົ້າກະທົບຈິດໃຈລູກໂດຍບໍ່ໄດ້ຕັ້ງໃຈ. ທີ່ແມ່ເວົ້າກະຍ້ອນແມ່ຫວັງດີ, ເປັນຫ່ວງສຸຂະພາບຂອງລູກ. ສຳລັບຄຳເວົ້າຂອງໝູ່, ລູກບໍ່ຕ້ອງເກັບມາໃສ່ໃຈເນີ. ລູກເປັນຄົນທີ່ໜ້າຮັກທີ່ສຸດສຳລັບແມ່ ແລະ ນ້ອງ ແລະ ລູກກໍເປັນທີ່ຮັກຂອງທຸກໆຄົນ. ລູກເປັນຄົນດີ, ຕັ້ງໃຈຮຽນ, ເປັນລູກທີ່ດີຂອງພໍ່ແມ່ ແລະ ເປັນລູກສິດທີ່ດີຂອງຄູອາຈານ. ສ່ຳນີ້ກໍດີທີ່ສຸດແລ້ວລູກເອີຍ. ໂດຍ, ຂອບໃຈແມ່ທີ່ຄອຍໃຫ້ກຳລັງໃຈລູກເດີ. ບາງທີລູກເອງກໍຮູ້ສຶກນ້ອຍໃຈໃນຕົວເອງຄືກັນ. ແຕ່ພໍນຶກເຫັນໝູ່ທີ່ຄອຍໃຫ້ກຳລັງໃຈ ແລະ ຄອບຄົວ, ມັນກໍເປັນສິ່ງທີ່ຊ່ວຍໃຫ້ລູກສູ້ກັບທຸກບັນຫາໄດ້. ຂອບໃຈເດີແມ່. ໂດຍ, ແມ່ຂໍໂທດເດີລູກເດີ. ສະບາຍດີນ້ອງໆທຸກຄົນ. ສະບາຍດີສາວຄູ. ກ່ອນຊິເຂົ້າບົດຮຽນມື້ນີ້, ຄູຢາກໃຫ້ນັກຮຽນສອງຄົນຂຶ້ນມາກ່າວອັນໃດອັນໜຶ່ງກັບໝູ່ກ່ອນ. ຂຶ້ນມາເລີຍ. ເຈັກ, ປາຄຳ, ຕ້າ, ຂໍໂທດເດີ ມື້ວານນີ້ເຂົາເວົ້າຮຸນແຮງຈົນເກີນໄປ. ແມ່ນແລ້ວ, ຂໍໂທດເດີ, ເທື່ອໜ້າພວກເຂົາຊິບໍ່ເວົ້າອີກແລ້ວ. ບໍ່ເປັນຫຍັງ, ດີແລ້ວທີ່ພວກເພິ່ນຮູ້ສຳນຶກຜິດ, ພວກເຂົາໃຫ້ອະໄພ. ໃນປັດຈຸບັນ, ສປປ ລາວ ມີຄວາມຄືບໜ້າຫຼາຍໃນການສົ່ງເສີມຄວາມສະເໝີພາບລະຫວ່າງຍິງຊາຍ, ດ້ານການສຶກສາ, ໂອກາດຍິງຊາຍທີ່ເທົ່າທຽມກັນ, ການສ້າງຂີດຄວາມສາມາດໃຫ້ແກ່ເດັກ, ການບໍ່ຈຳແນກກັນ, ການເຄົາລົບ, ໃຫ້ກຽດເຊິ່ງກັນແລະກັນ, ການເປີດກວ້າງຕໍ່ກັບການຮັບຟັງຄຳຄິດຄຳເຫັນເຊິ່ງກັນແລະກັນ. ເຊິ່ງສະຖາບັນຄອບຄົວຈະຕ້ອງໄດ້ສືບຕໍ່ເຮັດໃຫ້ເດັກຍິງໄດ້ພັດທະນາເທົ່າທຽມກັບເດັກຊາຍ. ສະຖາບັນການສຶກສາແມ່ນບ່ອນໃຫ້ຄວາມຮູ້ເພື່ອພັດທະນາຄົນໃຫ້ເຕີບໃຫຍ່ໄປຕາມເປົ້າໝາຍ. ແລະ ສະຖາບັນການສຶກສາຍັງໃຫ້ຄວາມສຳຄັນຕໍ່ກັບຜູ້ທີ່ໄດ້ຮັບການສຶກສາ ເພື່ອສືບຕໍ່ພັດທະນາໂຕເອງຢ່າງບໍ່ຢຸດຢັ້ງ. ສະນັ້ນ, ການໃຫ້ໂອກາດຍິງຊາຍໄດ້ຮັບຄວາມສະເໝີພາບຢ່າງເທົ່າທຽມຕໍ່ໜ້າລັດຖະທຳມະນູນ ແລະ ກົດໝາຍ ເພື່ອຫຼຸດຜ່ອນ ແລະ ປາສະຈາກການຈຳແນກ ແລະ ການໃຊ້ຄວາມຮຸນແຮງໂດຍພື້ນຖານຫ້າຫຼັກການຮ່ວມ: ຮ່ວມຄິດ, ຮ່ວມຕັດສິນໃຈ, ຮ່ວມຈັດຕັ້ງປະຕິບັດ, ຮ່ວມຮັບຜິດຊອບ ແລະ ຮ່ວມຮັບຜົນປະໂຫຍດ. ກັບເຂົ້າສູ່ໄລຍະສຸດທ້າຍຂອງທາງລາຍການ. ທ່ານຜູ້ຊົມ, ສຳລັບໄລຍະສຸດທ້າຍນີ້ກໍເປັນປະຈຳເຊັ່ນເຄີຍ. ຖ້າຫາກທ່ານຜູ້ຊົມທ່ານໃດຕ້ອງການຢາກມີຄຳຄິດຄຳເຫັນ ຫຼືວ່າຂໍ້ຕຳໜິຕິຊົມອັນໃດ, ທ່ານກໍໂທລະສັບເຂົ້າມາໄດ້ຕາມເບີທີ່ຂຶ້ນຢູ່ໃນໜ້າຈໍຂະນະນີ້. ແລະ ພ້ອມດຽວກັນນີ້ ທ່ານຍັງສາມາດຮັບຊົມລາຍການແມ່ຍິງລາວຄືນຫຼັງໄດ້ທາງ YouTube ຫຼືວ່າຈະເຂົ້າໄປທີ່ເວັບໄຊຂອງພວກເຮົາທີ່ www.laowomenunion.org.la. ທ່ານຜູ້ຊົມ, ຢາເສບຕິດເປັນອັນຕະລາຍຕໍ່ສຸຂະພາບ ແລະ ອະນາຄົດຂອງຄົນຮຸ່ນໜຸ່ມ ທີ່ເປັນຮຸ່ນສືບທອດໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ດັ່ງນັ້ນ, ພວກເຮົາທຸກຄົນຈົ່ງຮ່ວມແຮງຮ່ວມໃຈກັນ ຕ້ານ ແລະ ສະກັດກັ້ນບັນຫາຢາເສບຕິດໃຫ້ໝົດໄປຈາກສັງຄົມລາວ. ທ່ານຜູ້ຊົມ, ມາຮອດນີ້ ເວລາໜ້າທີ່ຂອງທາງລາຍການກໍໝົດລົງພຽງເທົ່ານີ້. ຜູ້ດຳເນີນລາຍການພ້ອມດ້ວຍທີມງານລາຍການແມ່ຍິງລາວ ລາທ່ານຜູ້ຊົມໄປກ່ອນ, ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ ຂອບໃຈ, ສະບາຍດີ.